ເຂົາເຈົ້າອົບພະຍົບໝົດແລ້ວເດີ ແລ້ວກໍຍັງໝູ່ບ້ານທີ່ເຮືອເຂົາເຈົ້າຖິ້ມໄວ້ເນາະ ຍັງເປັນໝູ່ບ້ານທີ່ແບບຍັງສວຍໆງາມໆ ຊິເປັນຮ້າງຈິງໆນະທຸກຄົນ ບໍ່ມີຄົນຢູ່ ແບບບ້ານຮ້າງສວຍໆ ໝູ່ບ້ານກໍໝູ່ບ້ານແບບງາມໆ ເຮືອນກໍເຮືອນງາມໆ ແລ້ວກໍເຫຼືອແຕ່ເຮືອນເຂົາເຈົ້າຖິ້ມໄວ້ ເຮືອນແບບສວຍໆ ຕອນນີ້ກໍແບບນະ ເຂົາອອກໄປຢູ່ບ້ານໃໝ່ເບິດ ແລ້ວກໍຍັງແຕ່ເຮືອນຢູ່ນີ້ແຫຼະ ເປັນຮ້າງໃນນີ້ນະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ມື້ນີ້ຄົມກໍມາອັບເດດອັນບ້ານຕຸງແຕງເດີທຸກຄົນ ເປັນຊົນເຜົ່າປະໂກະນະ ພີ່ນ້ອງ ອັນມີຄລິບທີ່ຄົມເຮັດກ່ອນໜ້ານີ້ເດີ ທີ່ວ່າປອບກິນໄກ່ໃນບ້ານຮ້າງນະ ແຕ່ວ່າໃນຄລິບນີ້ກໍຊິສະຫຼຸບໃຫ້ທຸກຄົນວ່າ ໝູ່ບ້ານເຮົານີ້ ມັນຈະເປັນບ້ານຮ້າງບໍ່ຫັ້ນນະ ຫຼືວ່າເປັນແນວໃດ? ເພາະວ່າມີຫຼາຍຫຼັງຄາເຮືອນທີ່ແບບຍັງງາມໆ ຍັງເດີມໆ ຕອນນີ້ກໍຈະເປັນພາບບັນຍາກາດແບບຊ່ວງຕອນແລງເດີ ຫຼືວ່າຕອນເຢັນນະ ກັບພາບບັນຍາກາດກະບໍ່ມີໃຜຢູ່ເດີ ທຸກຄົນກໍໜ້າຈະຮູ້ເຫັນ ບໍ່ແມ່ນຕອນເຊົ້າເດີ ຕອນນີ້ຈະເປັນຕອນແລງນະ ກັບພາບບັນຍາກາດກະບໍ່ມີຜູ້ໃດຢູ່ເລີຍນະ ແຕ່ລະຫຼັງຄາເຮືອນກະຮ້າງໆ ຈັ່ງຊີ້ເລີຍເດ້ທຸກຄົນນະ ເຫັນບໍ່? ຍັງບໍ່ມີໃຜເລີຍນະນີ້ ຈະເປັນແບບບ້ານຮ້າງເລີຍນະ ງຽບສະຫງັດເລີຍນະ ນີ້ຈະເປັນກາງຄືນໝົດ ມັນມືດແລ້ວ ບໍ່ໄດ້ແສງແລ້ວທຸກຄົນ ສຽງນີ້ເປັນສຽງແບບຈັກກະຈັ່ນຈັກອີ່ຫຍັງຮ້ອງ ນີ້ຈະເປັນຮ້ອງແບບຕອນກາງຄືນນະ ແຕ່ມີຊາວບ້ານທີ່ເພິ່ນຍັງບໍ່ທັນໄດ້ເມືອ ເພາະວ່າເຂົາເຈົ້າໄປເຮັດໄຮ່ທາງໄກເດ້ ແລ້ວກໍຕ້ອງໄດ້ຜ່ານບ້ານເຮົາ ແລ້ວກໍຕອນເວັນເຂົາກໍຍັງມາແວ່ຢູ່ບ້ານເຮົານະ ຍັງມາແວ່ພັກເຊົາ ແລ້ວກໍຮອດກາງຄືນເຂົາເຈົ້າກໍຊິບໍ່ນອນ ເຂົາເຈົ້າກໍຊິເມືອ ເພາະວ່າເຂົາອົບພະຍົບອັນເມືອນະ ເມືອບ້ານແບບຢູ່ຂ້າງນອກໝົດພີ່ນ້ອງ ເຂົາເຈົ້າອົບພະຍົບໝົດແລ້ວເດີ ແລ້ວກໍຍັງໝູ່ບ້ານທີ່ເຮືອເຂົາເຈົ້າຖິ້ມໄວ້ເນາະ ຍັງເປັນໝູ່ບ້ານທີ່ແບບຍັງສວຍໆງາມໆເລີຍນະ ນີ້ ຫຼາຍຫຼັງຄາເຮືອນເດ້ ຈະເປັນບ້ານແບບຊົນເຜົ່າລະເນາະ ຈະເປັນບ້ານແບບຊົນເຜົ່າ ເຮືອນແບບອັນນ່າ ສານໄມ້ໄຜ່ບໍ ໄມ້ອີ່ຫຍັງນີ້ນະເນາະ ແລ້ວກໍຈະມີເຮືອນໄມ້ງາມໆ ຈັ່ງຊີ້ນະທຸກຄົນ ນີ້ເນາະ ເຮືອນກໍງາມໆເລີຍທຸກຄົນ ກໍເພິ່ນກໍຖິ້ມໄວ້ເລີຍ ປະໄວ້ ມັນເປັນແບບຄ້າຍໆຄືເປັນສະໄຕແບບນີ້ເລີຍນະ ກໍບໍ່ມີໃຜຢູ່ນະ ເຮືອນຍັງງາມໆ ຍັງດັ້ງເດີມເລີຍທຸກຄົນເນາະ ກໍວ່າບໍ່ມີອັນນ່າຜູ້ໃດຢູ່ເດ້ຍາມນີ້ນະ ກໍເຫຼືອແຕ່ຖິ້ມແບບຖິ້ມໄວ້ເຮືອນຈັ່ງຊີ້ນະ ຫຼາຍຄົນກໍສົງໄສເນາະ ຫຼາຍຄົນກໍເຫັນຄລິບຂ້ອຍວ່າ ຈະເປັນຄອນເທັນທຳມະດາຕິ ຍັງມີຄົນຢູ່ຕິບໍ ອັນນະ ອັນນີ້ຈະເປັນຄຳຕອບໃຫ້ທຸກຄົນໄດ້ຮັບຊົມນະ ແລ້ວກໍໄດ້ເຫັນນະ ເຮືອນກໍປະມານນີ້ເດີທຸກຄົນ ອາດຈະເປັນເຮືອນແບບເດີມຢູ່ ແລ້ວກໍບໍ່ມີໃຜຢູ່ ປາດໂທ້ ຖ້າມີຄົນກໍຊິເຫັນເດ້ເນາະ ເປັດໄກ່ເຂົາເຈົ້ານະ ກໍຊິເຫັນຢູ່ ແຕ່ວ່າອັນນີ້ກໍບໍ່ມີຄົນນະ ກໍຊິປະມານນີ້ແຫຼະທຸກຄົນນະ ເນາະ ນະ ໂອ້ໂຫ ໝູ່ບ້ານກໍໝູ່ບ້ານແບບງາມໆ ເຮືອນກໍເຮືອນງາມໆເນາະ ນີ້ເນາະ ກໍບໍ່ເຫັນໃຜຢູ່ເລີຍເນາະ ເປັນພາບບັນຍາກາດຕອນແລງເດີ ເປັນໃດທຸກຄົນ ກໍຊິໄດ້ຮູ້ເຫັນຄັກແລ້ວເນາະວ່າບໍ່ເຫັນຄົນນະ ກໍຍັງມີອັນນ່າ ເມື່ອກີ້ນີ້ພົບພໍ້ຊາວບ້ານເພິ່ນມາແຕ່ເຮັດໄຮ່ ແຕ່ບໍ່ແມ່ນ ເຂົາບໍ່ໄດ້ຢູ່ນີ້ນະ ເຂົາອອກໄປຢູ່ບ້ານໃໝ່ເບິດນະ ເຂົາອອກໄປຢູ່ບ້ານໃໝ່ເບິດ ແລ້ວກໍຍັງແຕ່ເຮືອນຢູ່ນີ້ແຫຼະ ເປັນຮ້າງໃນນີ້ນະ ວ່າເຂົາຊິຍັງມີຄົນຢູ່ບໍ່ ນີ້ ເຮົາຊິຖາມເພິ່ນ ແມ່ນແທ້ບໍ່ ຫຼືວ່າຍັງມີຄົນຢູ່? ໂອ້ ຄັກເນາະ ຊິມາຊື້ບໍ່? ຕອນເພິ່ນຢູ່ກໍຍັງ ນີ້ ລົກໄກ່ເພິ່ນເຮັດນະ ນີ້ ຍັງງາມໆເລີຍເນາະ. ໂອ້ໂຫ ເຮົາມາເບິ່ງໂຊນທາງນີ້ນະທຸກຄົນ ມືດເລີຍຕອນນີ້ ໃກ້ຊິມືດແລ້ວ. ນີ້ ຖ້າມີຄົນຢູ່ກໍຊິເຫັນໄດ໋ເນາະ ແຕ່ວ່າອັນນີ້ບໍ່ເຫັນຄົນເລີຍ. ຕາມເບິ່ງຝົນນີ້ ຝົນຫາກໍແບບເຊົາຕົກເດີ ໃກ້ຊິມືດແລ້ວກໍຍັງບໍ່ເຫັນຄົນ. ໂອ້ ເຮືອນບັກງາມໆເລີຍທຸກຄົນເນາະ ສຸດຍອດເນາະ ຄວາມສວຍງາມຂອງເຮືອນໂຕນີ້ ມີຫຼາຍຫຼັງນະ ແບບລຽງກັນເລີຍນະ. ອັນນີ້ຈະເປັນຕອນແລງໆ ກະຊາວບ້ານເຂົາເຈົ້າກໍມີແຕ່ທ່ຽວເອົາເນາະ ທ່ຽວເອົາ ທ່ຽວເອົາ ກໍຄືວ່າເຂົາເຈົ້າໄປເຮັດໄຮ່ ເຮັດນາ ເຮັດສວນ ກໍຕ້ອງໄດ້ ເວລາຜ່ານໄປທາງນີ້ກໍຕ້ອງໄດ້ແວ່ໄດ້ຂຶ້ນຢູ່ ມັນເປັນຮົ່ມໃຫ້ເຂົານະ. ແຕ່ວ່າເຂົາເຈົ້າກໍຍ້າຍອອກໄປເບິດ ແລ້ວກໍເຫຼືອແຕ່ເຮືອນເຂົາເຈົ້າຖິ້ມໄວ້ ເຮືອນແບບສວຍໆ. ຕອນນີ້ກໍແບບບໍ່ໄດ້ແສງແລ້ວເນາະ ແບບເປັນກາງຄືນ. ຫຼາຍຄົນກໍຊິວ່າເປັນຫຍັງຂ້ອຍຈຶ່ງຖ່າຍໃຫ້ທຸກຄົນຍາມແລງນີ້ມັນບໍ່ໄດ້ແສງ ກໍເພາະວ່າຢ້ານທຸກຄົນບໍ່ເຊື່ອວ່າຊິມີຄົນຢູ່ຫຼືບໍ່ນະ. ນີ້ກໍບໍ່ມີຄົນຢູ່ ຈະເປັນບ້ານຮ້າງເບິດນະ. ຊິເປັນຮ້າງຈິງໆນະທຸກຄົນ ບໍ່ມີຄົນຢູ່ ແບບບ້ານຮ້າງສວຍໆ. ເຂົາຍ້າຍໄດ້ແບບນີ້ປະມານ 2 ປີແລ້ວນະ ເຂົາຍ້າຍອອກໄປຢູ່ຂ້າງນອກ. ກໍຍັງຫຼາຍຄົນກໍຊິສົງໄສວ່າ ຍ້ອນສາເຫດຫຍັງເພິ່ນຈຶ່ງຍ້າຍ. ໜຶ່ງ ສັນຍານໂທລະສັບອິນເຕີເນັດກໍບໍ່ມີ, ອັນທີສອງກໍໄຟຟ້າກໍບໍ່ມີ. ເວລາອຳນາດການປົກຄອງທາງເທິງຊິເຮັດວຽກເຮັດງານ ສົ່ງຂໍ້ມູນຂ່າວສານອີ່ຫຍັງເຮົາ ບ້ານເຮົາກໍ ມັນກໍຊິລຳບາກແດ່ຈັກໜ້ອຍນະ. ແລ້ວກະອັນທີສາມກໍຄືເສັ້ນທາງເຂົ້າໄປລະພີ່ນ້ອງ. ແລ້ວອັນທີສີ່ກໍນ້ຳກໍຊິຖ້ວມອີກເດ້ ເພາະວ່າແຕ່ລະປີກໍເຄີຍນ້ຳຖ້ວມເກືອບຮອດບ້ານນະ. ເກືອບຮອດບ້ານກໍໜ້າຈະສີ່ຢ່າງນີ້ນະ ປະມານເອົາແຫຼະທຸກຄົນ. ນີ້ເຮືອນງາມໆ ສວຍໆເດ້. ເບິ່ງອີກທາງນີ້ນະທຸກຄົນ. ໂອ້ໂຫ ງາມເລີຍ. ເນາະ ໂອ້ຍ ສຸດຍອດເລີຍ. ຕອນນີ້ກໍວັງເວນະ ພາບບັນຍາກາດຕອນນີ້ຊິເປັນຕອນແລງ ແຕ່ວ່າເຮົາບໍ່ນອນ ເຮົາເມືອ ເຮົາກໍຊິຖ່າຍໃຫ້ທຸກຄົນໄດ້ເບິ່ງຮັບຊົມຍາມແລງໆນຳກັນ. ບ່ອນນີ້ກະເພິ່ນກໍຍັງປູກເຮືອນໄດ້ນະ ຕອນເພິ່ນຢູ່ເນາະ ເພິ່ນກໍຍັງຊິປູກເຮືອນໄດ້ດີຢູ່ແລ້ວ. ໂອ້ ພີ່ນ້ອງ ນີ້ ຄັກສຸດຍອດເລີຍ. ເສື້ອຜ້າໜ້າແພ ເວລາເພິ່ນໄປແຕ່ ເພິ່ນໄປສວນ ເພິ່ນກໍຊິເກາະໄວ້ຢູ່ນີ້ ມື້ອື່ນມື້ຮືເພິ່ນກໍໄປສວນອີກ ກໍເກັບເອົາ ກັບແກ່ນະ ບໍ່ຕ້ອງຢ້ານທຸກຄົນ. ໂອ້ ເຮືອນຫຼັງງາມໆເລີຍ. ນີ້ ແຕ່ລະເຮືອນກໍບໍ່ທຳມະດາ. ເນາະ ເຮົາກໍເລາະທົ່ວເບິດແລ້ວເນາະ ບ້ານເຮົາເນາະ. ເຮົາກໍເລາະຈົນທົ່ວເບິດແລ້ວ ກໍຍັງ ບໍ່ເຫັນຄົນກໍສະແດງວ່າເຂົາຍ້າຍເນາະ. ເຮົາຊິຂຶ້ນທາງໃດ? ໂອ້ ສຸດຍອດອີ່ຫຼີ ສຸດຍອດ ອັນໝູ່ບ້ານສວຍງາມນີ້ແຫຼະເນາະ. ໝູ່ບ້ານຍັງແບບດັ້ງເດີມ ລຽນກັນ ລຽງກັນຈັ່ງຊີ້ນະ ຫຼາຍຫຼັງຄາເລີຍນະ. ມືດຄ່ຳແລ້ວເນາະ ເຮົາກໍຊິຟ້າວເມືອເລີຍນະ ເພາະມືດຄ່ຳແລ້ວ ເຮົາກໍຢ້ານອັນຕະລາຍຄືກັນເດ້ທຸກຄົນ ເຮົາກໍບໍ່ກ້າຢູ່ດົນໄດ໋. ປະມານນີ້ນະ. ນີ້ນະ ເພິ່ນຮັບຮອດກາງຄ່ຳກາງຄືນ. ເອົາເດີທຸກຄົນ ສຳລັບການມາສຳຫຼວດໃນຄັ້ງນີ້ນະ ກໍຮອດຊິເປັນກາງຄ່ຳກາງຄືນເດ້. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ສຳລັບເຮົາກໍໄດ້ເຫັນແລ້ວ ໝູ່ບ້ານເຂົາກໍບໍ່ມີໃຜຢູ່ນະ ຕອນກາງຄ່ຳກາງຄືນນະ. ຂອບໃຈທຸກຄົນທີ່ໄດ້ຕິດຕາມຄລິບຂອງຄົມຊົນເຜົ່າກະໂດ. ຢ່າລືມກົດໄລກົດແຊເດີທຸກຄົນເດີ. ຄົມກໍຟ້າວເມືອເດີ ເປັນກາງຄ່ຳກາງຄືນແລ້ວນະ ຢ້ານເດ້ນະ. ເອົາ ຂໍຈົບໄປກ່ອນເດີ ບາຍບາຍ.